ສະບາຍດີ, ນ້ອງຊື່ວ່າ ສົມມາລີ ແພງລັດຕະນະວົງ ຫຼືວ່າຊື່ຫຼິ້ນຊື່ແປ້ງເນາະ. ປັດຈຸບັນແມ່ນເຮັດຕຳແໜ່ງ Research and Admin Officer ຢູ່ພະແນກ BD ຫຼືວ່າພະແນກພັດທະນາທຸລະກິດຂອງ AIF. ກ່ອນທີ່ວ່າຈະມາເຮັດວຽກຢູ່ AIF ເນາະ, ໄປສຶກສາມາແລ້ວຮູ້ວ່າ AIF ນີ້ເປັນບໍລິສັດທີ່ວ່າເຮັດວຽກກ່ຽວກັບການລົງທຶນ, ເຊິ່ງແນ່ນອນວ່າການລົງທຶນນີ້ຈະເປັນການລົງທຶນຢູ່ໃນຫຼາຍຂະແໜງການ, ເຊິ່ງໂຕນ້ອງເອງເນາະ ກໍຮູ້ສຶກວ່າຢາກຮຽນຮູ້ໃນຫຼາຍໆຂະແໜງການລອງເບິ່ງ, ກໍເລີຍວ່າສົນໃຈທີ່ຈະມາເຮັດວຽກກັບ AIF. ຮູ້ສຶກວ່າ BD ນີ້ກໍເປັນພະແນກໜຶ່ງເນາະທີ່ວ່າສຳຄັນ, ເພາະວ່າເວລາທີ່ AIF ເນາະ ຈະຕັດສິນໃຈລົງທຶນໃນຂະແໜງການໃດ ຫຼືວ່າມີໂຄງການໃໝ່ໆເຂົ້າມາ, ກໍຈະແມ່ນພະແນກ BD ທີ່ວ່າໄດ້ຮັບຮູ້ກ່ອນໝູ່ ເພື່ອເອົານຳມາສຶກສາຕະຫຼາດເບິ່ງຕື່ມວ່າ ໂອເຄ ໂຄງການນີ້ນະ ເປັນຕາເຮັດບໍ່ ຫຼືວ່າບໍ່ເປັນຕາເຮັດ. ຫຼືຖ້າຈະໃຫ້ປຽບທຽບແບບເຫັນພາບເລີຍກໍຄື ສົມມຸດວ່າມັນ AIF ເນາະ ເປັນຕົ້ນໄມ້ຕົ້ນໜຶ່ງ, BD ຫັ້ນຈະເປັນຖານຂອງຕົ້ນໄມ້ຕົ້ນນັ້ນ ເພື່ອວ່າເຮັດໃຫ້ຕົ້ນ AIF ນີ້ນະ ແຕກອອກມາເປັນໜໍ່ ເປັນຫຼາຍໆຂະແໜງການ. ອາດຈະເວົ້າໄດ້ວ່າເປັນພະແນກຫຼັກໆທີ່ວ່າສ້າງລາຍຮັບໃຫ້ກັບ AIF. ເວລາເຮົາສຶກສາໃນຫຼາຍໆຂະແໜງການ ເຮັດໃຫ້ຮູ້ສຶກວ່າມັນໜ້າຕື່ນເຕັ້ນຢູ່ຕະຫຼອດເວລາ, ມັນເຮັດໃຫ້ເຮົາບໍ່ຮູ້ສຶກເບື່ອ ແລ້ວກະໄດ້ຮຽນຮູ້ສິ່ງໃໝ່ໆຢູ່ຕະຫຼອດເວລາ. ສົມມຸດວ່າເນາະ ຕົວຢ່າງວ່າ ຂະແໜງການການເງິນ, ຂະແໜງການກະສິກຳ ຈັ່ງຊີ້, ສອງຂະແໜງການມັນກະແນ່ນອນວ່າມັນແຕກຕ່າງກັນຢູ່ລະ. ເວລາເຮົາສຶກສາໃນຂະແໜງການການເງິນ, ເວລາເຮົາຈະມາເຮັດຕໍ່ຢູ່ໃນຂະແໜງການກະສິກຳເນາະ, ມັນກະແນ່ນອນວ່າມັນເປັນໄປບໍ່ໄດ້ຢູ່ແລ້ວ ເພາະວ່າມັນຕ່າງກັນແຮງ. ສະນັ້ນມັນຈະເຮັດໃຫ້ເຮົາໄດ້ຮຽນຮູ້ໃນຈຸດເລີ່ມຕົ້ນ, ຕັ້ງແຕ່ເລີ່ມຕົ້ນ ແລ້ວກະຕັ້ງແຕ່ທ້າຍທີ່ສຸດເລີຍວ່າ ໂອເຄ ຂະແໜງການນີ້ເຮັດຫຍັງແດ່, ຂະແໜງການນີ້ເຮັດຫຍັງແດ່, ເຮັດໃຫ້ເຮົາໄດ້ຮຽນຮູ້ສິ່ງໃໝ່ໆຢູ່ຕະຫຼອດເວລາ. ກໍເລີຍຮູ້ສຶກວ່ານີ້ແຫຼະເປັນສິ່ງທີ່ເຮັດໃຫ້ເຮົາມັກ. ຫຼັກໆກໍຄືແມ່ນການທີ່ວ່າໄດ້ລອງເປີດໂອກາດໃຫ້ໂຕເອງໄດ້ເຮັດສິ່ງໃໝ່ໆ ເພາະວ່າແນ່ນອນເນາະ AIF ນີ້ເປັນບໍລິສັດທີ່ລົງທຶນໃນຫຼາຍຂະແໜງການ ຄືທີ່ໄດ້ເວົ້າໄປ, ເຮັດໃຫ້ເຮົາໄດ້ຮຽນຮູ້ ໄດ້ເຮັດອີ່ຫຍັງຫຼາຍໆຢ່າງທີ່ວ່າມັນໃໝ່ຢູ່ຕະຫຼອດເວລາ. ເຮົາຈະເປັນຄົນທີ່ແບບວ່າມັກເວົ້າກ່ອນແລ້ວວ່າເຮັດບໍ່ໄດ້ດອກ, ແຕ່ວ່າເວລາມາເຮັດວຽກຢູ່ AIF ເນາະ, ເວລາເຮົາໄດ້ລອງເຮັດແລ້ວເນາະ, ເຮົາກໍຮູ້ສຶກວ່າ ເອີ ເຮົາກໍເຮັດໄດ້ຢູ່ໃດ໋. ປັດຈຸບັນກໍເລີຍປ່ຽນຄວາມຄິດທີ່ວ່າ ໂອເຄ ເວລາມີວຽກໃໝ່ໆເຂົ້າມາ ເຮົາຈະບໍ່ເວົ້າວ່າເຮົາເຮັດບໍ່ໄດ້, ແຕ່ວ່າຈະໃຊ້ຄຳເວົ້າທີ່ວ່າ ໂອເຄ ດຽວເຮົາຈະລອງເຮັດໃຫ້ເບິ່ງກ່ອນເດີ້, ເພື່ອວ່າສຸດທ້າຍແລ້ວເນາະ ຈັ່ງໃດເຮົາກໍຍັງໄດ້ລອງເຮັດມັນ, ເຖິງວ່າຜົນມັນຈະອອກມາດີ ຫຼືວ່າບໍ່ດີກໍຢ່າ, ຖ້າວ່າມັນດີເນາະ ກໍຖືວ່າເປັນການສ້າງຜົນງານໃຫ້ກັບເຮົາ, ຖ້າວ່າບໍ່ດີກໍຖືວ່າເປັນບົດຮຽນໃຫ້ເຮົາໄດ້ຮຽນຮູ້ ແລ້ວກໍພັດທະນາຕົວເອງຕໍ່ໄປ. ສ່ວນອັນຕໍ່ມາທີ່ຮູ້ສຶກວ່າໄດ້ຮັບຈາກອົງກອນ AIF ເນາະ ກໍຄືສະພາບແວດລ້ອມອ້ອມຂ້າງນີ້ແຫຼະ. ເອື້ອຍໆອ້າຍໆທີ່ວ່າຢູ່ໃນພະແນກເນາະ ກໍເປັນກັນເອງ, ຮູ້ສຶກວ່າເຂົາເຈົ້າກໍບໍ່ໄດ້ເກງນຳເຮົາຂະໜາດນັ້ນ, ສາມາດລົມໄດ້ອັນອື່ນ ເລື່ອງສ່ວນໂຕບໍ່ ເລື່ອງລົມຫຼິ້ນຫົວມ່ວນ ເຮົາກໍສາມາດລົມນຳເອື້ອຍອ້າຍໃນພະແນກໄດ້ເບິດເລີຍ. ຄົນທີ່ວ່າສົນໃຈໃນພະແນກ BD ເນາະ ອາດຈະເປັນຄົນທີ່ວ່າມັກອ່ານໃນລະດັບໜຶ່ງ, ເພາະວ່າ BD ນີ້ເປັນພະແນກທີ່ວ່າຕ້ອງໄດ້ສຶກສາເບິ່ງຕະຫຼາດ, ອ່ານບົດວິໄຈ, ອ່ານບົດຄົ້ນຄວ້າຢູ່ຕະຫຼອດເວລາ. ໃນການອ່ານຮູບແບບທຸລະກິດຕ່າງໆຂອງຂະແໜງການນັ້ນຂະແໜງການນີ້, ອາດຈະຕ້ອງເປັນຄົນທີ່ວ່າມີ growth mindset ໃນລະດັບໜຶ່ງ, ມີຄວາມຄິດທີ່ວ່າ ໂອເຄ ຢາກພັດທະນາສິ່ງນີ້, ມີຢູ່ແລ້ວກໍພັດທະນາຕໍ່ໄປ, ບໍ່ມີກໍຍາດມັນມາເພື່ອເອົາມາພັດທະນາອີກ, ເພື່ອໃຫ້ເຮົາໄດ້ເຮັດໃນສິ່ງທີ່ດີຂຶ້ນເລື້ອຍໆ.